ມື້ສອງສາມມື້ໄດ້ບໍ່? ບ່າວບອດໂທມາ ດຽວນ້ອງວາງບ່າວບອດກ່ອນແປັບໜຶ່ງ ມັນບໍ່ຢາກໄດ້ຍິນ ເພາະວ່າສາຍເຂົ້າເດ້. ເອີ. ເອົາ ນ້ອງວາງເພິ່ນແລ້ວ ເວົ້າໃໝ່. ເປັນຈັ່ງໃດ ອັນ ມື້ໃດກະວ່າວ່າງນະ ແລ້ວວຽກແລ້ວການລະຊິມາເວົ້າພື້ນທີ່ດອກທີ່ດິນໄດ້ ເພາະວ່າເວົ້າພື້ນອ້າຍກໍຢາກເຮັດໃຫ້ມັນແລ້ວ ແລ້ວກໍຊິໄດ້ຫາຊ່າງເສົາຊ່າງຫຍັງມາຕັ້ງເລີຍຫັ້ນນະ ເວລາເຈົ້າມາ. ອັນນີ້ນ້ອງກະຮູບແບບ ນ້ອງກະຖ້າຖາມເບິ່ງອ້າຍຊື່ໆໄດ໋ ກໍແມ່ນວ່າ ອ້າຍວ່າພ້ອມມື້ໃດກະນ້ອງກະຊິໄດ້ຂຶ້ນເມືອແນວນີ້ນະ. ເອີ ຟັງເບິ່ງມື້ອື່ນມື້ຮືເນາະ ສົມມຸດວ່າເຈົ້າເກັບເຄື່ອງເກັບຫຍັງ ເກັບທຳຄວາມສະອາດແລ້ວຊ່ອຍເພິ່ນຫັ້ນນະ. ແມ່ນ ມື້ນີ້ວັນທີ 12 14 15 16 ເພິ່ນ ວັນທີ 17 ພຸ້ນແຫຼະ ໄດ້ບໍ່ ວັນທີ 17? ສິບເທົ່າໃດແລ້ວມື້ນີ້? ມັນກໍເຫິງ 12 ມັນກໍເຫິງອີ່ຫຼີ 17. 15 ຊະ. ປະມານ 15 ເນາະ. ແມ່ນ 15 ກັບ 16 ເດີ ເພາະວ່າວຽກກໍຍັງຫຼາຍຢູ່ ຢູ່ເຮືອນກໍ ເພາະວ່າຍັງເກັບຫຍັງຍັງບໍ່ໄດ້ແລ້ວຢູ່. ເພາະວ່າທາງອັນເອື້ອຍເພິ່ນນະ ໃຫ້ອ້າຍ ໃຫ້ເຈົ້າມາເຮັດມັນແລ້ວ ເພິ່ນວ່ານະ ລະໃຫ້ອ້າຍໄປຫາຊ່າງເສົາ ຊ່າງເສົາເຮັດ ຄຸຍກັບເພິ່ນຄ່າວໆນະ ເພິ່ນຊິເຮັດເຮືອນໄມ້ໃຫ້ລະ ໃຫ້ລະເທພື້ນ ເທພື້ນເອົາ ມັນຈັ່ງເຢັນ ເພິ່ນເວົ້ານະ ພໍໄດ້ໃສ່ຝາໄມ້ເຊີລ່າເອົາ ມັນຈັ່ງງາມ ມັນຈັ່ງແໜ້ນໜາ ເພາະວ່າມັນຈັ່ງ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ມື້ນີ້ຢູ່ກັບບ່າວໂອລິ Channel ອີກແລ້ວພີ່ນ້ອງເນາະ. ມື້ນີ້ບ່າວໂອລິຢູ່ທີ່ອັນຖຽງນາພີ່ນ້ອງເນາະ ຖຽງນາແຫ່ງໜຶ່ງ ເຂດໝູ່ບ້ານນີ້ລະພີ່ນ້ອງ ກໍເລີຍມາແວ່ອັນນັ້ນ ຊິໂທຫານ້ອງແຕກ່ອນພີ່ນ້ອງ. ມື້ຄືນນີ້ເຮົາບໍ່ໄດ້ໂທລະຫາລາວ ເພາະວ່າຈັກລາວພ້ອມຕອນໃດທີ່ວ່າຊິລົງມາເງິນຄຳກຳແກ້ວນຳລາວຫັ້ນນະ. ຫຼັງຈາກອັນນັ້ນນະ ເຫຼືອພໍໄດ້ລົງມາຢູ່ບໍ່ພີ່ນ້ອງເນາະ ເພາະວ່າອັນນັ້ນລະພີ່ນ້ອງເນາະ ເງິນທີ່ວ່າຢູ່ນຳບ່າວໂອລິຫັ້ນນະ ກໍໄປຕື່ມໃສ່ ຕື່ມນ້ຳມັນລົດແດ່ພີ່ນ້ອງເນາະ. ບ່າວໂອລິກໍເລີຍຊິໂທຖາມນ້ອງແຕກ່ອນ ລາວພໍມີເງິນລົງມາມື້ໃດ ແລ້ວລາວພ້ອມມື້ໃດ. ສົມມຸດວ່າລາວພ້ອມມື້ໃດ ແລ້ວເຮົາກໍຊິພົວພັນຜູ້ໃຫຍ່ອີກທີໜຶ່ງ ວ່າຜູ້ໃຫຍ່ນະພ້ອມໃຫ້ບ່າວໂອລິໄປຊື້ໄປເຊັນມື້ໃດໃນເລື່ອງທີ່ດິນເນາະພີ່ນ້ອງ. ຖ້າໃນເລື່ອງທີ່ດິນເສັດສົມບູນແລ້ວ ເຮົາກໍຊິດຳເນີນການຫາເສົາເລີຍພີ່ນ້ອງເນາະ. ບ່າວໂອລິວ່ານີ້ ຊິຖາມຜູ້ຫຼັກຜູ້ໃຫຍ່ວ່າ ສົມມຸດວ່ານ້ອງແຕນີ້ນະ ລາວບໍ່ລົງມາ ລາວອາດຊິລົງມາເຮັດເລື່ອງທີ່ດິນນີ້ໃຫ້ມັນແລ້ວ ແລ້ວກໍໃຫ້ລາວຂຶ້ນໄປຢູ່ນຳຜົວລາວອີກກໍເປັນໄດ້ພີ່ນ້ອງເອີຍເນາະ. ເພາະວ່າລາວມາກໍບໍ່ໄດ້ມີບ່ອນຢູ່ເດ້ພີ່ນ້ອງເນາະ ບໍ່ມີບ່ອນຢູ່ ແລ້ວກໍໃນງົບໂຕນີ້ນະ ງົບໂຕນີ້ນະ ໃນງົບໂຕນີ້ນະ ບໍ່ຮູ້ວ່າ FC ຊິວ່າຈັ່ງໃດລະເນາະພີ່ນ້ອງເນາະ. ເຮົາຢາກເອົາໄປໃສ່ເຮືອນໃຫ້ມັນໝົດ ເຮັດເຮືອນໃຫ້ມັນໝົດເລີຍເນາະ. ຄັນນ້ອງແຕລົງມາກໍຄ່າໃຊ້ຈ່າຍມັນຄ່ອນຂ້າງຈະຫຼາຍ. ສົມມຸດວ່ານ້ອງແຕລົງມາຢູ່ຫັ້ນຫັ້ນນະ ປຸກຕູບປຸກຜາມຢູ່ຫັ້ນກ່ອນນະ ຄ່າໃຊ້ຈ່າຍຈັກອັນໃດ ກິນຢູ່ ເຂົ້ານ້ຳຊຳປາ ອັນນ້ຳໃນແນວຢູ່ແນວກິນ ມັນບໍ່ງ່າຍເດ້ພີ່ນ້ອງ. ໃນເມື່ອລາວບໍ່ທັນມີເຮືອນຕົວເອງຢູ່ ແຕ່ເປັນຕັ້ງຫຼັກປັກຖານ ເຮົາຕ້ອງວາງແຜນກັນໃໝ່. ແຕ່ວ່າອັນດັບແລກກໍຄືຕ້ອງໃຫ້ລາວລົງມາເວົ້າເລື່ອງທີ່ດິນໃຫ້ມັນແລ້ວກ່ອນເນາະພີ່ນ້ອງ. ອັນນີ້ກໍໄດ້ ເຮົາຕ້ອງຄຸຍກັບຜູ້ຫຼັກຜູ້ໃຫຍ່ເພິ່ນອີກເທື່ອໜຶ່ງໃນໂຕນີ້ເນາະພີ່ນ້ອງ. ມື້ນີ້ບ່າວໂອລິກໍວ່າຊິເຂົ້າໄປຊື້ອັນນັ້ນພີ່ນ້ອງເນາະ ຊື້ໄມ້ໄປໃຫ້ເພິ່ນ ເພິ່ນເຮັດອັນໂຕະໃສ່ຖ້ວຍໃສ່ຫຍັງນະ ເປັນຊັ້ນເປັນຊັ້ນນະພີ່ນ້ອງ ເຮືອນແມ່ຖາວອນເນາະ. ກໍຄືຊື້ໄປໃຫ້ເພິ່ນເຮັດເອງພີ່ນ້ອງເອີຍ ຊື້ເຫຼັກຕະປູ ແລ້ວກໍໄມ້ໄປໃຫ້ເພິ່ນເຮັດ ໄມ້ສີ່ແປດ ແລ້ວກໍແປ້ນຫັ້ນນະ ໃຫ້ເພິ່ນເອົາລົດຊາເລ້ງກໍໄດ້ມາແກ່ເອົາໄມ້ ເບິດຢູ່ຕິ ເບິດປະມານລ້ານໜຶ່ງພີ່ນ້ອງ ແລ້ວກໍເຫຼືອເງິນປະມານລ້ານໜຶ່ງ ເພາະວ່າເອື້ອຍຈູລີເພິ່ນຝາກເງິນມາ 2 ລ້ານມື້ຄືນນີ້ພີ່ນ້ອງ ມື້ວານນີ້ເນາະ ນີ້ແຫຼະ ກໍເລີຍຊິໄປຊື້ໄມ້ເບິ່ງກ່ອນ. ຄັນມັນເງິນຍັງເຫຼືອພໍຊື້ຕູ້ກັບເຂົ້າ ກະຊິຊື້ຕູ້ກັບເຂົ້າເລີຍມື້ນີ້ນະ ຊິໃຫ້ເພິ່ນເອົາຊາເລ້ງແລ້ວໄປແກ່ເອົາພີ່ນ້ອງເອີຍເນາະ. ຕູ້ກັບເຂົ້າບໍ່ໃຫຍ່ນະພີ່ນ້ອງ ເອົາພໍມັນອັນໂອເຄນີ້ແຫຼະ. ຄັນຊື້ຕູ້ໃຫຍ່ໄປມັນກໍເກະກະເນາະພີ່ນ້ອງ. ຕູ້ກັບເຂົ້າຊື້ແບບວ່າໄວ້ກັບເຂົ້າ ແບບວ່າບໍ່ຢາກໃຫ້ແມງວັນຫຍັງເຂົ້າໄປຫັ້ນນະເນາະພີ່ນ້ອງ. ມາເວົ້າພື້ນນ້ອງແຕນີ້ຕໍ່ເລີຍ. ກະ FC ກະ ອອກຄວາມຄິດເຫັນຫຼາຍພີ່ນ້ອງ. ເບົາລີກໍຕ້ອງຂໍຂອບບຸນຂອບຄຸນທຸກທ່ານ ທີ່ອອກຄວາມຄິດເຫັນເລື່ອງເຮືອນເລື່ອງຊານເນາະພີ່ນ້ອງເນາະ. ກະເບົາລີຖາມຄ່າວໆກັບຜູ້ຫຼັກຜູ້ໃຫຍ່ເພິ່ນແລ້ວວ່າເພິ່ນຢາກໄດ້ເຮືອນໄມ້ເນາະ ຄ້າຍໆກັນກັບເຮືອນແມ່ຖາວອນຫັ້ນລະ ເພິ່ນວ່ານະ. ແລ້ວກໍເທພື້ນເອົາ ເທພື້ນເອົາ ແລ້ວມັນກໍເອົາຕຽງເອົາຫຍັງໄປຕັ້ງຫັ້ນ ມັນກໍຊິໄດ້ນອນທັງລ່າງພ້ອມ ນອນເຢັນ. ເພາະວ່າເຮືອນປູນ ພີ່ນ້ອງ ເຮືອນປູນນະ ຄ່ອນຂ້າງຈະອະນາໄມຍາກເນາະ ທາງຜູ້ໃຫຍ່ເພິ່ນສັງເກດເບິ່ງຫັ້ນນະ ຄ່ອນຂ້າງຈະອະນາໄມຍາກ ຈັກອັນໃດໄມ້ຖູພື້ນຖູຫຍັງ ອະນາໄມຍາກກວ່າເຮືອນໄມ້ ພີ່ນ້ອງ. ເຮືອນໄມ້ນີ້ມີແຕ່ວ່າເອົາຄ້ອຍກວາດ ກວາດ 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 ແລ້ວກໍແລ້ວເນາະ ພີ່ນ້ອງ ອະນາໄມກໍງ່າຍ ເວົ້າງ່າຍຊະເນາະ ເວົ້າອີ່ຫຼີ ເວົ້າອີ່ຫຼີໂລດນີ້. ທີ່ຜ່ານມານ້ອງແຕລາວກັບເຮືອນລາວກໍຮົກຢູ່ແລ້ວຫັ້ນນະ ແຕ່ເກົ່າຫັ້ນນະ ເພິ່ນກໍເລີຍວ່າຊິເຮັດເຮືອນໃໝ່ໃຫ້ພີ່ນ້ອງເນາະ. ເຮືອນປູນນີ້ເຮົາຕ້ອງໄດ້ດູແລແບບລະອຽດອີ່ຫຼີ ຈັ່ງລອດ. ເຮືອນໄມ້ນີ້ແຄ່ນີ້ທຳມະດາ ເຮັດໃຫ້ເຂົາເຈົ້າມີບ່ອນຢູ່ບ່ອນເຊົາ ໃນຍາມທີ່ເຂົາເຈົ້າມາ ແລະ ໃຫ້ເຂົາມີເປັນຂອງໂຕເອງ ພີ່ນ້ອງເນາະ ມີເປັນຂອງໂຕເອງ ເຂົາຢາກມາຢູ່ກໍມາ ຫຼືວ່າ ເວົ້າງ່າຍຊະ ເວລາເຂົາຕົກທຸກໄດ້ຍາກ ຫຼືວ່າເຂົາຄຶດຢາກມາພີ້ນະ ຫຼັງຈາກເຂົາໄປເຮັດງານມາແລ້ວນະ ໃຫ້ເຂົາຢູ່ແບບສະບາຍເນາະ ພີ່ນ້ອງເນາະ. ເອົາ ດຽວເບົາລີຊິໂທຫານ້ອງແຕກ່ອນ ອັນດັບແລກ. ຈັ່ງວ່າໃຜກັນລະ ຊິຄັນອາສາຮັບເປັນຄົນເກົ່າ. ເບົາລີ ສະບາຍດີນ້ອງກະແຕ ສະບາຍດີຕິ. ໃຊ້ເປີດກ້ອງດູ ສະບາຍດີກ້ອງອ້າຍດູ. ໂດຍ ສະບາຍດີ. ສະບາຍດີ ສະບາຍດີ. ເປັນໃດຄືນນີ້? ເພິ່ນກິນໄດ້ຮັບແລ້ວ ມັນບໍ່ໄດ້ຍິນສຽງປານໃດ. ມັນຄາສຽງເພງບໍ່? ແມ່ນ ຕອນນີ້ກະໄດ້ຍິນເພິ່ນເປີດຢູ່ ບໍ່ໄດ້ຍິນບໍ່? ອ້າວ ເພິ່ນເປີດອີກເລີຍ. ແມ່ນ ເພິ່ນກິນອີກເດ້ມື້ນີ້ກະ. ເພິ່ນຊ້ຳເບຍເຫຼືອບໍ່? ແມ່ນ ແມ່ນ. ເບິດຈັກລັງຫະ ມື້ຄືນນີ້? ວານນີ້ ລວມເບິດທັງແຂກທັງຄົນນະ ເບິດ 30. ອໍ ເດີພີ່ນ້ອງເນາະ ນີ້ລະ ກິນພິລຶກພິລຶມອີ່ຫຼີນີ້. 30 ເບິ່ງເດີ ຊິໄລ່ເບິ່ງເດີ 30 ນີ້ 30 30 10 ອັນກໍ 120 ຂວດ ແມ່ນບໍ່? ຄົນຜູ້ໜຶ່ງກິນຂວດໜຶ່ງກໍໜ້າຈະເມົາເນາະ ຜູ້ໜຶ່ງກິນຫຼາຍຂວດແລ້ວ. ຄົນກໍຄືບໍ່ໄດ້ຫຼາຍປານໃດມື້ວານນີ້ ເຈົ້າຖ່າຍຮູບມານະ ຫຼືມັນຢູ່ນອກບໍ່? ແມ່ນ ຢູ່ນອກ ອັນນີ້ນ້ອງຖ່າຍຢູ່ໃນ ຖ່າຍຕອນ ເອົາ ເປັນແນວໃດ ມື້ໃດຄິດວ່າຊິ ນັ້ນ ລົງມາເວົ້າພື້ນໜັງແຊດໜັງສືທີ່ດິນດອນຕອນຫຍ້າໄດ້ ອີກມື້ໜຶ່ງສອງມື້ ສອງສາມມື້ໄດ້ບໍ່? ບ່າວບອດໂທມາ ດຽວນ້ອງວາງບ່າວບອດກ່ອນແປັບໜຶ່ງ ມັນບໍ່ຢາກໄດ້ຍິນ ເພາະວ່າສາຍເຂົ້າເດ້. ເອົາ ນ້ອງວາງເພິ່ນແລ້ວ ເວົ້າໃໝ່. ເປັນຈັ່ງໃດ ມື້ໃດ ກະວ່າວ່າງນະ ແລ້ວວຽກແລ້ວການລະຊິມາເວົ້າພື້ນທີ່ດອກທີ່ດິນໄດ້ ເພາະວ່າເວົ້າພື້ນອ້າຍກໍຢາກເຮັດໃຫ້ມັນແລ້ວ ແລ້ວກໍຊິໄດ້ຫາຊ່າງເສົາຊ່າງຫຍັງມາຕັ້ງເລີຍຫັ້ນນະ ເວລາເຈົ້າມາມັນກໍ ອັນນີ້ນ້ອງກະຮູບແບບ ນ້ອງກະຖ້າຖາມເບິ່ງອ້າຍຊື່ໆໄດ້ ກໍແມ່ນວ່າ ອ້າຍວ່າພ້ອມມື້ໃດກະນ້ອງກະຊິໄດ້ຂຶ້ນເມືອແນວນີ້ຫັ້ນນະ. ຟັງເບິ່ງມື້ອື່ນມື້ຮືເນາະ ສົມມຸດວ່າເຈົ້າເກັບເຄື່ອງເກັບຫຍັງ ເກັບທຳຄວາມສະອາດແລ້ວຊ່ອຍເພິ່ນຫັ້ນນະ. ແມ່ນ ມື້ນີ້ວັນທີ 12 4 15 16 ເພິ່ນ ວັນທີ 17 ພຸ້ນແຫຼະ ໄດ້ບໍ່ ວັນທີ 17? ສິບເທົ່າໃດແລ້ວມື້ນີ້? ມັນກະເຫິງ 12 ມັນກະເຫິງອີ່ຫຼີ 17 15 ຊະ ເອົາ ປະມານ 15 ເນາະ. ແມ່ນ 15 ກັບ 16 ເດີ ເພາະວ່າວຽກກໍຍັງຫຼາຍຢູ່ ຢູ່ເຮືອນກໍ ເພາະວ່າຍັງເກັບຫຍັງຍັງບໍ່ໄດ້ແລ້ວຢູ່. ເພາະວ່າທາງເອື້ອຍເພິ່ນນະ ໃຫ້ອ້າຍ ໃຫ້ເຈົ້າມາເຮັດມັນແລ້ວເພິ່ນວ່ານະ ລະໃຫ້ອ້າຍໄປຫາຊ່າງເສົາ ຊ່າງເສົາເຮັດ ຄຸຍກັບເພິ່ນຄ່າວໆນະ ເພິ່ນຊິເຮັດເຮືອນໄມ້ໃຫ້ລະ ໃຫ້ລະເທພື້ນ ເທພື້ນເອົາ ມັນຈັ່ງເຢັນ ເພິ່ນເວົ້ານະ ພໍໄດ້ໃສ່ຝາໄມ້ເຊີລ່າເອົາ ມັນຈັ່ງງາມ ມັນຈັ່ງແໜ້ນໜາ ເພາະວ່າມັນຈັ່ງບໍ່ໄດ້ທາສີທາຫຍັງ ເພິ່ນວ່ານະ ທາແຕ່ສີເສົາສີຫຍັງມັນກໍງາມຢູ່ດອກ. ໂດຍ ໂດຍ. ພ້ອມຢູ່ຕິ ຫຍັງກໍເນາະ ແລ້ວແຕ່ເພິ່ນແຫຼະເນາະ. ແມ່ນ ພ້ອມເບິດ ແລ້ວແຕ່ເພິ່ນ. ອັນນີ້ກໍຖ້າຖາມ ອັນນີ້ກໍນ້ອງກໍຖ້າຖາມເບິ່ງບ່າວຊື່ວ່າ ມື້ໃດ ແນວນັ້ນແນວນີ້ຫັ້ນນະ. ໂອ້ ກໍດີໃຈນຳແລ້ວ ຄັນເຈົ້າແບບວ່າ ແມ່ນ ຟັງຄວາມເພິ່ນແລ້ວແມ່ນໄດ້ດີນະ ອ້າຍວ່າ ເພາະວ່າທາງ FC ເພິ່ນວ່າໃຫ້ນ້ອງແຕອອກຄວາມຄິດເຫັນ ໃຫ້ນ້ອງແຕຢາກໄດ້ປານໃດໃຫ້ລາວເວົ້າແດ່ ເພິ່ນວ່ານະ FC ນະ. ແຕ່ວ່າອ້າຍວ່ານັ້ນ ເຈົ້ານະພ້ອມຢູ່ແລ້ວ. ເຈົ້ານະພ້ອມຢູ່ແລ້ວແນວໃດກໍເນາະ. ແມ່ນ ແມ່ນວ່າເຮືອນໃໝ່ກະນ້ອງແບບຢາກເທພື້ນໜ້ອຍໜຶ່ງຫັ້ນນະ ໃຫ້ມັນເຢັນພໍໄດ້ນັ່ງຢູ່ ແບບນີ້ ແບບນີ້ນະ ແບບອ້າຍ ແຜນອ້າຍນະ ທີ່ເຮັດແບບເຮືອນແມ່ຖາວອນນີ້ນະ ແບບວ່າເທພື້ນກໍເທ ແມ່ນ ແລ້ວກໍເອົາແນວມາຕັ້ງ ແລ້ວເອົາຕຽງເອົາຫຍັງມາຕັ້ງ ແລ້ວກໍເຢັນຄັກອີ່ຫຼີເດ້. ແມ່ນ ອ້າຍໄປຢູ່ຫັ້ນແລ້ວຈະນອນຫຼັບຢູ່ຫັ້ນ ມັນເຢັນ. ໂດຍ ມັນ ດິນຢູ່ໃສຊະດິນນະ? ດິນອ້າຍວ່າຊິອັນນັ້ນແລ້ວ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນວ່າເອົາດິນອ້າຍຫັ້ນແລ້ວ ເພາະວ່າອ້າຍຊິຂາຍແລ້ວໄປຊື້ຢູ່ບ້ານເມຍອ້າຍຫັ້ນນະ ມັນກວ້າງແດ່ ເພິ່ນວ່ານະ. ໄດ້ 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 ເພາະວ່າມັນ ທາງຫຍັງນະມີເນາະ? ຮະ? ທາງອອກນະມີບໍ່? ຂ້າງເຮືອນເອື້ອຍເທືອງບໍ່ທາງອອກ? ມັນກໍທາງອອກແລ້ວ ເພິ່ນເຮັດເປັນຊອຍໄວ້ໂດຍສະເພາະ. ໄດ້ ໄດ້ ເພາະວ່າມັນດິນຕໍ່ໄປຈາກດິນແມ່ເຖົ້າແກ້ວກໍມີຄົນຊື້ຄົນຫຍັງເບິດແລ້ວເດ້ ແຖບເຂດນະ ເພິ່ນເຮັດເປັນທາງຊອຍໂດຍສະເພາະ ອອກກໍກວ້າງຫັ້ນແລ້ວ ລົດກໍເຂົ້າໄປເລື້ອຍໆຢູ່. ບໍ່ແມ່ນດິນຕາບອດ ເພິ່ນເປັນດິນນັ້ນແລ້ວ ແລ້ວໃບຕາດິນອີ່ຫຍັງມັນແລ້ວເບິດແລ້ວນະ ມັນງ່າຍຢູ່. ໃບຕາດິນກໍໄດ້ແລ້ວບໍ່? ແມ່ນ ເຮັດໃບຕາດິນຕອນນັ້ນເດ້ ເຮັດບໍ່ເຫິງໆໜຶ່ງຈັ່ງແລ້ວ ກັບເຂົາຊາວເທືອງຊາວອີ່ຫຍັງແຫຼະ ວ່າເພິ່ນແຍກ ເພິ່ນແຍກ ແຍກ ແຍກເລີຍ. ເອີ ມີກໍວັນທີ 15 ມີແຕ່ວ່າລໍເຈົ້າວ່າງ ແລ້ວກໍຂ້ອຍກໍຊິຖາມຜູ້ໃຫຍ່ເພິ່ນອີກທີໜຶ່ງ ແລ້ວວ່າເພິ່ນຊິໃຫ້ໃຊ້ຊື່ແບບໃດແບບໃດແດ່ ແລ້ວກໍເຮົາກໍນັດກັນ ແລ້ວກໍນັດພໍ່ບ້ານອີ່ຫຍັງ ແລ້ວກໍມາເຊັນກັນໂລດ. ເພາະວ່າດິນຕອນນີ້ນະ ກໍເຂົ້າໃຈຢູ່ແລ້ວວ່າ ເພິ່ນບໍ່ຢາກໃຫ້ໃຜມີສິດນະ ຢາກໃຫ້ຢູ່ວ່າຊັ້ນຊະ ເຈົ້ານະຕ້ອງ ແມ່ນ ອັນນັ້ນຢູ່ແລ້ວ ຢາກໃຫ້ເຈົ້າຢູ່ ຢູ່ຫຼືບໍ່ຢູ່ ແບບວ່າ ແບບເຈົ້າໄປເຮັດງານເຮັດການ ກໍເຈົ້າກັບມາກໍໃຫ້ມັນມີບ່ອນຢູ່ຫັ້ນນະນ້ອງແຕ. ອ້າຍຄິດແບບນັ້ນກັບຜູ້ໃຫຍ່ນະ. ຕອນນີ້ຢູ່ໃສຕອນນີ້? ອ້າຍຢູ່ຖຽງນາ ແວ່ຖຽງນານີ້ ລົມ. ຊິເຂົ້າເມືອບ້ານແລ້ວ? ບໍ່ ອ້າຍຊິໄປເຮືອນແມ່ຖາວອນອີກ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນໃຫ້ໄປຊື້ໄມ້ໄປເຮັດຊັ້ນວາງຂອງ ເລີຍຊິໄປ ມີວຽກຫຼາຍວຽກຢູ່ນະ ໂຕນັ້ນກໍໄດ້. ໂອເຄ ຊະວັນທີ 15 ພຸ້ນແຫຼະ ປະມານ 15 14 15 ປະມານນີ້ແຫຼະເນາະ ບໍ່ເກີນສອງສາມມື້ດອກເນາະ. ແມ່ນ ກໍແມ່ນວ່າເວົ້າອັນນັ້ນກໍ 10 15 ເພາະວ່າ ມື້ນີ້ວັນທີ 13 ບໍ່? ໂດຍໆ ມີແຕ່ວ່າປຶກສາກັນເບິ່ງກັບຜົວເຈົ້າຫັ້ນນະ ແມ່ນ ລາວຊິມານຳອີກ ຄັນລາວມາອີກ ແລ້ວພໍດີງອນກັນອີກ ແລ້ວບໍ່ໄດ້ໃດ໋. ເວົ້ານຳບ່າວໂອລິບຢູ່. ໂອເຄ ໂອເຄ ຄັນຊັ້ນນະ ໄປວຽກໂລດ. ໂດຍໆ ໂອເຄ ບາຍບາຍ ເອົາ ບາຍບາຍກ້ອງອັນນີ້ຕິ. ໂດຍໆ ໂອເຄ ນີ້ ເອົາ ພີ່ນ້ອງເນາະ ນີ້ລະ ນ້ອງກະແຕ ພີ່ນ້ອງເຮົາໄດ້ເວົ້ານຳເພິ່ນແລ້ວ ວ່າຊັ້ນຊະ ແນວໃດເພິ່ນກໍພ້ອມຜູ້ໃຫຍ່ຢູ່ແລ້ວ ເພາະວ່າເຮົາຄຸຍກັນກ່ອນອອກຄລິບຢູ່ແລ້ວ ແຕ່ລະອັນນະພີ່ນ້ອງເນາະ ເວລາຊິອອກ ກ່ອນອອກຄລິບນະ ນອກລອບຫັ້ນນະ ເຮົາກໍໄດ້ຄຸຍກັນໝົດແລ້ວວ່າແນວໃດ ທາງນ້ອງກະແຕກໍຕ້ອງຟັງຄວາມຜູ້ໃຫຍ່ຢູ່ແລ້ວ ເພາະວ່າລາວກໍຮູ້ຈັກຄວາມແລ້ວ ອາຍຸກໍ 20 ແລ້ວ ນ້ອງກະແຕນະ 20 ປາຍແລ້ວເດ້ ລາວກໍຮູ້ຈັກຄວາມ ລາວບໍ່ຂັດໃຈຜູ້ໃຫຍ່ ຜູ້ໃຫຍ່ເຫັນວ່າດີໃນໃສ ລາວກໍເອົາໃນຫັ້ນ ພີ່ນ້ອງເນາະ. ເລື່ອງດິນດອນຕອນຫຍ້າ ອັນບ່າວໂອລິ ອັນຊິຂາຍໃຫ້ເພິ່ນນີ້ນະ ອັນນັ້ນພີ່ນ້ອງເນາະ ມັນມີທາງອອກເສັດສົມບູນເລີຍ ລົດຮຸນໄດອີ່ຫຍັງກໍເຂົ້າວຶ່ນວັ່ນວຶ່ນວັ່ນ ດິນຕາບອດ ບ່າວໂອລິກໍບໍ່ເອົາຄືກັນໄດ໋ ຕອນບ່າວໂອລິອັນນັ້ນກັນເນາະພີ່ນ້ອງ ບໍ່ເອົາຄືກັນ ມັນເປັນບ້ານເກີດເມືອງນອນຂອງລາວພີ່ນ້ອງ ໃກ້ພີ່ໃກ້ນ້ອງລາວ ໃກ້ບ່ອນເກົ່າວ່າຊັ້ນຊະ. FC ບາງທ່ານຫ່ວງເລື່ອງອ້າຍລາວແມ່ນບໍ່ພີ່ນ້ອງເນາະ? ຫ່ວງເລື່ອງອ້າຍລາວນະ FC ບໍ່ຫ່ວງກໍໄດ້ ບ່າວໂອລິບໍ່ໃຫ້ຫ່ວງ ໂຕນັ້ນນະ ເຮົາຊິບໍ່ອອກຄວາມຄິດເຫັນໂຕນັ້ນນະ ວ່າເຮັດແລ້ວຊິໃຫ້ອ້າຍລາວມາຢູ່ບໍ່ ເຮັດແລ້ວຊິນັ້ນນະ ມັນບໍ່ກ່ຽວດອກໂຕນັ້ນນະພີ່ນ້ອງເນາະ ແລ້ວແຕ່ນ້ອງກະແຕ ລາວຢາກບໍ່ໃຫ້ອ້າຍລາວຢູ່ກໍແລ້ວ ແລ້ວແຕ່ລາວເລີຍໂຕນະ ເພາະວ່າເຮົາບໍ່ໄດ້ຢູ່ນຳເນາະພີ່ນ້ອງ ເຮົາບໍ່ເວົ້າຫຍັງໂຕນັ້ນນະ FC ບໍ່ໃຫ້ຫ່ວງກໍໄດ້ ເພາະວ່າເລື່ອງຢູ່ນຳກັນນີ້ ມັນຢູ່ນຳກັນ ຄັນຮ້າຍກັນແລ້ວຢູ່ນຳກັນບໍ່ໄດ້ຢູ່ແລ້ວ ແຕ່ວ່າມາພັກມາເຊົາແວ່ກິນເຂົ້າກິນຫຍັງນະ ເອີ ໂຕນັ້ນນະ ມັນໄດ້ພີ່ນ້ອງ ພີ່ນ້ອງກັນນະນະ ມັນບໍ່ 100% ແຕ່ລະຢ່າງນະ ຄົນນະ ຊົ່ວໄດ້ດີໄດ້ ດີໄດ້ກໍຊົ່ວໄດ້ນະ ເຮົາບໍ່ທັນໄດ້ເວົ້າອັນເຖິງຂັ້ນນັ້ນ ກໍລະນີຂອງ ເອົາໄປເນາະ ມື້ນີ້ບ່າວໂອລິຊິໄປອັນນັ້ນ ມື້ນີ້ບ່າວໂອລິກໍຊິໄປຫາຊື້ຕູ້ກ່ອນ ພີ່ນ້ອງເນາະ ຢູ່ສະຫວັນພຸ້ນລະ ວອນ ຄັນເງິນພໍໄດ໋ພີ່ນ້ອງເອີຍ ເງິນພໍເຮົາຊິຊື້ຕູ້ເລີຍ ເພາະວ່າຊື້ໄມ້ນີ້ ເຮົາວ່າເຮົາຊິຊື້ບໍ່ຫຼາຍອັນດອກ ເພາະວ່າເຮົາເຮັດຊັ້ນ ເພາະວ່າຊັ້ນກໍ ເຮົາກໍບໍ່ເຮັດຫຼາຍຊັ້ນ ແລ້ວກໍບໍ່ເຮັດກວ້າງປານນັ້ນ ເພາະວ່າເຮົາເຮັດເພື່ອໄວ້ໃສ່ໝໍ້ ໃສ່ຖ້ວຍ ໃສ່ໝໍ້ແຮກແຕກກະໂປະ ວ່າຊັ້ນຊະພີ່ນ້ອງເນາະ. ບໍ່ຢາກໃຫ້ມັນກະແຈກກະຈາຍ ທາງເອື້ອຍເພິ່ນຢາກໃຫ້ມັນສະອາດຫັ້ນນະ ຢາກໃຫ້ມັນສະອົງສະອາດ ແລ້ວກະເພາະວ່າເຮົາໄດ້ປູກກະເບື້ອງອີ່ຫຍັງລຽບຮ້ອຍແລ້ວເດ້ເນາະພີ່ນ້ອງ ຢາກໃຫ້ມັນສະອາດ ແລ້ວກະມີຊັ້ນໄວ້ເກືອໝາກພິກແປ້ງນົວພ້ອມ ກະຄືເປັນປຸກເປັນປຸກຫັ້ນແຫຼະພີ່ນ້ອງເນາະ ຫາຈະປຸກໄວ້ ແລ້ວກະເວລາເຮົາຊິຕຳຊິຫຍັງກະມັນຈັ່ງສະດວກສະບາຍໃນການເຮັດຢູ່ເຮັດກິນເນາະພີ່ນ້ອງ. ເຮືອນນ້ອງແຕກັບທາງເບົາລິກັບຜູ້ໃຫຍ່ຄຸຍກັນເນາະ ກໍຄືຄ່າວໆໄວ້ພີ່ນ້ອງ ວ່າຊິເຮັດເຮືອນໄມ້ຫັ້ນລະ ຕາມງົບປະມານເນາະ ຄັນບໍ່ພໍກໍໃຫ້ມັນບໍ່ພໍຈັກໜ້ອຍນີ້ນະພີ່ນ້ອງ ບໍ່ພໍຈັກເລັກຈັກໜ້ອຍ ເຮືອນໄມ້ນີ້ມັນຊິຖືກກວ່າເນາະ ເລື່ອງແປ້ນເລື່ອງອີ່ຫຍັງກໍເບົາລິຊິສັ່ງເຂົາປາດເອົາ ມັນຈະບໍ່ແພງແຮງ ເພາະວ່າແຜ່ນໜຶ່ງມັນ 100,000 ຄັນເຮົາຊື້ນະພີ່ນ້ອງ ປະໄມ້ບໍ່ໄດ້ງາມປານໃດກໍ 100,000 ແລ້ວໃນຮ້ານນະ. ເຂົາປາດນີ້ຊິຢູ່ປະມານເທົ່າໃດລະ ເສົານີ້ບາງເທື່ອເບົາລິກໍຊິບອກເຂົາເລື່ອຍ ເຂົາເລື່ອຍໃຫ້ ຫາໃຫ້ເສົາຫຼ່ຽມເນາະ. FC ບາງທ່ານເພິ່ນວ່າໃຫ້ເອົາປູນນະໄປຕັ້ງກ່ອນ ຖານເສົານະ ໄປປູນໄປຕັ້ງ ແລ້ວຕໍ່ເສົາໄມ້ກັນຂຶ້ນ ເອົາຕັ້ງເອົາຊື່ນະພີ່ນ້ອງ ເບົາລິບໍ່ເຮັດແນວນັ້ນນະ ເບົາລິຊິຢາກໄດ້ມາຝັງໂລດ ເສົາໄມ້ນະ ຝັງແລ້ວເທພື້ນ ເທພື້ນ ເລື່ອງມັນດອກ ມັນບໍ່ດອກດອກພີ່ນ້ອງເນາະ ມັນບໍ່ດອກ ເສົານະ ມັນໄດ້ຫຼາຍປີໃຊ່ໄໝ ດອກກໍໄດ້ເນາະພີ່ນ້ອງ ເຮົາເທອົມໄວ້ເບິດຫັ້ນນະ ເພາະວ່າເບົາລິເຫັນກໍລະນີໜຶ່ງ ທີ່ວ່າຢູ່ເຮືອນປ້າວອນນະ ລົມມາແລ້ວພັດລົ້ມເບິດ ຍ້ອນວ່າຕັ້ງເສົາຂຶ້ນນະ ອັນນັ້ນຝັງຕື້ນຊື່ໆໄດ໋ ບໍ່ແມ່ນໄດ້ຕັ້ງ ກະເຊີນເຮົາຊິໄປຕັ້ງໃສ່ນັ້ນຊື່ໆ ລົມມາມັນ ຂ້ອຍຢ້ານຫັ້ນນະ ຂ້ອຍຢ້ານມັນປຸ້ມລົງນະ ຖ້າພາຍຸເຂົ້ານະ ເພາະວ່າມັນມີບົດຮຽນລະເດ້ພີ່ນ້ອງ ມັນມີບົດຮຽນລະ ເບົາລິຢ້ານບາດນີ້ ຢ້ານມັນເປັນແບບພາຍຸມາແລ້ວມັນອຸ້ມໄປເລີຍນະ. ອັນນີ້ໃຄແນ່ ເວລາເຮົາຝັງໄວ້ແລ້ວ ຝັງແລ້ວເຮົາເທປູນຍຶດບາດ ມັນບໍ່ໄປພີ່ນ້ອງເນາະ ມັນບໍ່ໄປ ເພາະວ່າພາຍຸເຂົ້າມັນກະແໜ້ນເດ້ ມັນແໜ້ນແລ້ວມັນບໍ່ໄປ ຈັ່ງໃດກໍໄດ້ ມັນຊິໂອເຄຢູ່ ເບົາລິວ່ານະ ໃນຈຸດນັ້ນເນາະພີ່ນ້ອງ. ເບົາລິກໍຈະໄປຜູ້ດຽວອີກລະມື້ນີ້ເນາະພີ່ນ້ອງເນາະ ທາງວັດພຸ້ນລະ ເຮືອນຄົວເຮືອນຫຍັງແລ້ວຄັກເນາະ ເບົາລິກໍຊິໄດ້ ເຮືອນແມ່ຖາວອນກໍຊິໄດ້ໄປສະຫຼຸບອີກເທື່ອໜຶ່ງພີ່ນ້ອງເອີຍເນາະ ສະຫຼຸບອີກເທື່ອໜຶ່ງກໍຄືທາງເອື້ອຍຈູລີເພິ່ນໃຫ້ພາທີມງານເຂົ້າໄປກິນເຂົ້າກິນນ້ຳເດີ ເພິ່ນວ່າຫັ້ນນະ ໃຫ້ມັນມ່ວນເດ້ພີ່ນ້ອງເນາະ. ໄປຍັງພໍ່ເຖົ້າ? ຢູ່ຖຽງນີ້ບໍ່? ຢູ່ຖຽງນີ້ບໍ່? ເພິ່ນເຮັດຫຍັງນະ? ເພິ່ນເຮັດຫຍັງຢູ່ນະ? ແປງລົດ ລົດລາວຫວ່າງໂຮ້ 100 ປີແລ້ວ ແຈມັນເບິດ ລົດໄຖບາດນີ້ ນ້ຳມັນເບິດບາດນີ້ ຫ່າງນະນີ້ ນີ້ພີ່ນ້ອງ ແລ້ວ ນີ້ ພຸ້ນ ພຸ້ນເນາະ ມັນ 10 ເທື່ອເຊົ້າແລ້ວນີ້ ຍັງບໍ່ຮອດນີ້ ໂທລະສັບມານີ້ ເມື່ອຍ ເມື່ອຍບໍ່? ຮະ? ເມື່ອຍບໍ່? ເປັນຮ້ອຍ ເຈົ້າບໍ່ສະບາຍບໍ່? ບໍ່ ຜ່າຕັດໃໝ່ລະ ມາກິນເຫຼົ້າເລີຍ 3 ມື້ນີ້ ກິນເຂົ້າກ້ຳນີ້ ກິນເຂົ້າກ້ຳ ຢາກຜິດໄດ໋ໝໍເຂົ້າກ້ຳນີ້ ປະໂຫຍດໄດ້ເພິ່ນນີ້ ຢາກຜິດພະຍາດເນາະ ແມ່ນຫຍັງນະ ໄດ້ຫຍັງໃນກະສອບ? ໄຂ່ມົດແດງອັນໜຶ່ງ ກະໃສ່ໄວ້ນີ້ມັນບໍ່ກັດ ມານັ່ງເຊົາ ເຊົາອັນນັ້ນ ເຢັນບໍ່? ແມ່ນ ຄັກຢູ່ ມັນເຢັນ ໃກ້ນະ ສວນອ້ອຍນະ ນີ້ນະ ວ່າກົກເປືອຍຢູ່ສູງລະ ລົດເພິ່ນເພສວນອ້ອຍ ເປັນ 10 ເທື່ອຫຼັງ ຄືບໍ່ດຶງແຂ້ງບໍ່ຂຶ້ນນີ້ ບໍ່ແມ່ນຈະເປັນທາດລົມບໍ່ຈັກ ບໍ່ ຕ້ອງເປັນຫ້ອຍ ຮ້ອຍ ມັນຮ້ອຍແຕ່ຂານີ້ເດ້ ຂານີ້ ຂານີ້ລົງມານີ້ ມືຮ້ອຍ ທີ່ກະໄພບໍ່ໄດ້ ຈັບລົງເບິ່ງ ເປັນນຳເສັ້ນນຳເອັນເນາະ ແຕ່ວ່າຊ່າງເປັນເດ້ ຜ່າຕັດຫວ່າງນີ້ນະ ຫວ່າງນີ້ 2 ອີນີ້ ຜ່າຕັດຫຍັງຫັ້ນນະ? ຕັດຕິ່ງ ຈັ່ງອ່ອນແອເນາະ ມັນປົກກະຕິຢູ່ນະ ວ່າກິນຫຍັງກໍບໍ່ໄດ້ຜິດ ເຫຼົ້ານຳ ເຫຼົ້ານຳເບຍແລ້ວ ກໍເມົາແລ້ວ ແມ່ນໆ ມັນຢາກຜິດຢູ່ໃດ໋ ໝໍນີ້ ໝໍເຫຼົ້າໝໍເບຍນີ້ ເຂົາກຳເຮັດບາດນີ້ ເຂົາເຮັດອັນນີ້ ເຂົາຕົ້ມຕັດອັນ ເອົາ ບາດນີ້ພີ່ນ້ອງເນາະ ຈັ່ງໃດກໍທາງຄລິບນີ້ ໃນຫັ້ນບໍ່? ຖຽງຫຼັງນີ້ບໍ່? ໂອ້ເນາະ ພຸ້ນເນາະ ດັງແດງພຸ້ນເນາະ ພໍແຮງຢູ່ດອກເຈົ້າ ໂທຫາລາວບໍ່? ເອົາ ໂອເຄເດີພີ່ນ້ອງ ສຳລັບຄລິບນີ້ບ່າວລີຊິຂໍໂຕກ່ອນບັດນີ້ພີ່ນ້ອງເນາະ. ຝາກກົດໄລກົດຕິດຕາມຄືເກົ່າຄືເດີມພີ່ນ້ອງ ໄວ້ພໍ້ກັນໃນຄລິບໜ້າພີ່ນ້ອງເນາະ. ທຸກຄົນ ໂອເຄພີ່ນ້ອງ.